ແນວໃດກໍພໍ່ໃຫຍ່ ຊິເອົາເມຍຂະເໝນຊະບໍ່ບາດນີ້? ເອີ ຟັງເດີນີ້ ເມຍຂະເໝນເມືອບໍ່ໄດ້ເນາະ ຂໍ້ຄວາມມາເດີນີ້. ເອີ ເອົາ ບໍ່ໄດ້ເລີຍພີ່ໃຫຍ່ ເບີໂທຜູ້ສາວບໍ່ທັນໄດ້ຢູ່. ຫາໃໝ່ ຫາຄົນໃໝ່ຄັບ. ລາວຢາກເອົາເບີໂທສົ່ງມາໃຫ້ຂ້ອຍ. ຂ້ອຍຫາ ເພິ່ນຊິເອົາຜູ້ສາວຂະເໝນໃຫ້ຊະບໍ່ພໍ່ໃຫຍ່ ແນວນັ້ນ? ເພິ່ນວ່າຢາກເອົາຜູ້ສາວຂະເໝນໃຫ້ຂ້ອຍ. ອໍ ຕົວພໍ່ໃຫຍ່ຊິເອົາຊະບໍ່ພໍ່ໃຫຍ່? ໂຈກ ເອົາແລ້ວກໍມັນບໍ່ເມືອ. ດຽວມັນເມືອບໍ່ເປັນດອກພໍ່ໃຫຍ່ ມາບ້ານເຮົານີ້ເນາະ ຍັນເມືອບໍ່ເປັນແລ້ວພໍ່ໃຫຍ່. ເອົາ ຫັ້ນເດ້ ຢູ່ໃນບ້ານນັ້ນ ດົງກັນຄູນີ້ກໍເມືອບໍ່ໄດ້ ຊາວອັນນີ້ນະ. ເອີ ເອົາ ບໍ່ມີບັດຈະເມືອ ເຂົາງັບເຈົ້າແລ້ວໃນດ່ານ. ເອີ ເຂົ້າຄຸກພຸ້ນແຫຼະ. ຈະຕ້ອງໄປເຮັດບັດເຮັດເບີຂ້າງແນ່ໄດ໋. ຊາວຫຍັງກໍຢູ່ບ້ານດົງກັນຄູນີ້ນະ ຈັກຊາວຫຍັງ. ຄົນແກ່ແລ້ວບໍ່ພໍ່ໃຫຍ່? ກໍບໍ່ໄດ້ແກ່ປານໃດ ອາຍຸ 30 ປາຍນີ້ແຫຼະ. ເອີ ມາຢູ່ເລີຍບໍ່? ຈັກຊາວຫຍັງກໍ ລາວກໍໄດ້ລູກສອງ ນັ້ນ ໄດ້ລູກສອງຄົນແລ້ວ ມາແລ້ວ ບັດນີ້ລະຜົວໄປເອົາເມຍນ້ອຍລາວ ລາວປະເລີຍ ລາວມາຢູ່ໃນດົງກັນຄູ. ຂ້ອຍໄປເຮືອນລາວ. ຈັກຊາວໄປສັງກໍຊື່ລາວນະ ລືມຊະ. ເຮືອນກໍໄທບ້ານເຮັດໃຫ້ລາວກໍດີ. ໂອ້ ເອົ້າ ຊາວຂະເໝນ ບໍ່ມີຜົວ ບໍ່ມີຫຍັງ ຢູ່ຕາມໃນບ້ານແຫຼະ. ບັດນີ້ລະ ພໍ່ບ້ານພໍ່ຫຍັງກໍເຕືອນ ປະຊາຊົນໃນບ້ານລາວນັ້ນ ເຮັດເຮືອນໃຫ້ລາວນະ ມີຫ້ອງນ້ຳຫ້ອງຫຍັງຄັກແນ່. ລາວກໍ ດຽວນີ້ລາວຢູ່ກັບລູກຊາຍ ລູກສາວນັ້ນໄປທຳງານແລ້ວ ຢູ່ກຸງເທບ. ລູກສາວຜູ້ໃຫຍ່ນັ້ນ 18 ປີແລ້ວ ລູກຊາຍລະ ລູກຊາຍລາວນີ້ກໍຜູ້ ຄືວ່າ 16 ຫຼື 15 ນີ້ແຫຼະ ຢູ່ນຳລາວດຽວນີ້ນະ. ນັ້ນລະເນາະ ລາວກໍບໍ່ຈັກ ລາວມາຫາຂ້ອຍສອງເທື່ອແລ້ວໃດ໋. ຜູ້ໃດພໍ່ໃຫຍ່ນະ? ຊາວນີ້ແຫຼະ ຊາວຂະເໝນຫັ້ນໃດ໋ ຊາວຂະເໝນນີ້. ເອົາແລ້ວ ມາສອງເທື່ອແລ້ວ ມາຫາຂ້ອຍນີ້ ມາໃນນານີ້. ເປັນຕາເອົາຢູ່ບໍ່ພໍ່ໃຫຍ່? ພໍເອົາຢູ່ບໍ່ ຫຼືວ່າຈັ່ງໃດ? ເອົາກໍພໍເອົາຢູ່ດອກ ລາວກໍບໍ່ໄດ້ຂີ້ຮ້າຍປານໃດ ຄົນນ້ອຍໆ. ເອີ ຕ່ຳໆນະ ເຕ້ຍໆເນາະ. ຄົນນ້ອຍໆ ເຕ້ຍໆ ຕ່ຳໆ. ຈັກໃນໃສນີ້ ອັນນັ້ນ ອັນລາວກໍມີຢູ່ໃນນີ້ ອັນນັ້ນລາວ. ໂອ້ ຈັກໜ້ອຍງົວເຂົ້າຄອກແລ້ວເນາະພໍ່ໃຫຍ່ເນາະ. ງົວນີ້ເຂົ້າມາຄອກເອງບໍ່ພໍ່ໃຫຍ່ ຫຼືໄປໄລ່ເອົາພໍ່ໃຫຍ່? ເຂົ້າເອງແລ້ວ ຄັນເຮົາຂັງຢູ່ນີ້ນະ. ເອີ ຂັງບໍ່ພໍ່ໃຫຍ່ນີ້? ເຮົາຂັງແລ້ວບໍ່ໄດ້ປ່ອຍມັນເດ້. ເອີ ບໍ່ໄດ້ປ່ອຍຕາມອຳເພີໃຈເນາະ. ຈັ່ງໃດໃສກໍຊາວຂະເໝນນີ້ຊິເອົາໃຫ້ເບິ່ງ. ອໍ ພໍ່ໃຫຍ່ມີຮອດ ສາວພອນ ສາວພອນ ຊາວຂະເໝນມາເນາະ. ສາວພອນອີກບາດນີ້ ສາວພອນ ອັນຊາວຂະເໝນນະ. ຊື່ພອນ ຊື່ພອນ ອັນຊື່ລາວຢູ່ອັນບ້ານນັ້ນ ອັນນີ້ລະ ແມ່ນລະ ສາວພອນ ເບີອັນນັ້ນລາວ ນິດລາວກໍມີ. ເອີ ບໍ່ໄດ້ໂທຄຸຍຫຼິ້ນນຳບໍ່ພໍ່ໃຫຍ່? ຄຸຍແລ້ວ ພໍແຮງແລ້ວເວົ້າກັບລາວນະ. ເອີ ເວົ້າຫຼາຍແຫຼະ ລາວກໍຍັງຕົກລົງບໍ່ໄດ້ລາວວ່າ. ລູກຍັງບໍ່ມາ ລາວວ່າ ເວົ້ານຳລູກສາກ່ອນລາວວ່າ. ເຈົ້າພ້າວໄປໃສລາວວ່າ. ເອີ ກໍບໍ່ພ້າວແລ້ວ ກໍຢາກໄດ້ເຮັດມາເຮັດເມຍແຫຼະ. ຍັງບໍ່ມີຜູ້ຢູ່ນຳນີ້ວ່າ. ເຮັດແລງແຕ່ງງ່າຍເນາະພໍ່ໃຫຍ່ເນາະ. ໂອ້ຍ ມັນກໍຫຼາຍແນວຫັ້ນແຫຼະ ເວົ້າຄົນ ຈັກໜ້ອຍພໍ່ໃຫຍ່ຢາກໄປຫາເງິນຫາຄຳ ບັດຜູ້ເຝົ້າໄຮ່ເຝົ້ານາ. ເອີ ຢາກແນວນັ້ນແຫຼະ ກໍຊິຢາກເອົາມານັ້ນ ບໍ່ແມ່ນວ່າຢາກເອົາມາອັນນັ້ນດອກ. ຈັກໜ້ອຍໄປພັດເວົ້າບໍ່ໄດ້ເດ້ ຖືກຫົວຊ້າງເນາະພໍ່ໃຫຍ່ເນາະ. ໄດ້ເປັນກ້ອນມາເຮັດໄດ້ຫວານີ້ ໂຢ ເຂົາຍັງໃຫ້ໄປເບິ່ງ. ຂ້ອຍຈັ່ງວ່າ ຄັນວ່າຟັງເບິ່ງ ອັນໃຜກໍບໍ່ເປັນຕາອັນນັ້ນແຫຼະ ຂ້ອຍແລ້ວນີ້ແຫຼະ ຂ້ອຍຊິເຮັດອັນຮາກໄມ້ແລ້ວ ຂ້ອຍຊິຂຶ້ນພຸ້ນໄດ໋ ເຊໂປນເມືອງພີນພຸ້ນໄດ໋ບາດນີ້. ອໍ ໂຕ ຂຶ້ນເມືອງນອງພຸ້ນແຫຼະ ຂ້ອຍໄປ ມີຜູ້ມັກຜູ້ຮັກ ຂ້ອຍກໍອັນນັ້ນໂລດແຫຼະ ເອົາໂລດແຫຼະບາດນີ້ນະ. ໂອ້ ຂ້ອຍບໍ່ໄດ້ອັນນັ້ນໃດ໋. ແຕ່ງເອົາແລ້ວກໍໄປນຳກັນເລີຍເນາະພໍ່ໃຫຍ່ເນາະ. ເຫັນບໍ່ພໍ່ໃຫຍ່ບັດນີ້ ເຫັນຢູ່ບໍ່? ຮະ? ສາວພອນນະ ເຫັນແລ້ວບໍ່? ຍັງບໍ່ເຫັນ. ຂ້ອຍໄລ່ຫາເບິ່ງກ່ອນ ຢູ່ໃນນີ້ແຫຼະ ລາວນະ ຂ້ອຍໄປລົມກັບລາວຊຸດນັ້ນນະ ເຂົາອັນ ບ່າວໜອມເຂົານີ້ແຫຼະ ໄປລົງຄລິບ. ບໍ່ພໍ່ໃຫຍ່ ມື້ອື່ນມາກິນປານີ້ຊິມີຫຍັງແດ່ມື້ອື່ນ? ມີແລ້ວບໍ່ ແຫບໍ່ ມີແລ້ວບໍ່? ບໍ່ໄດ້ ບໍ່ແຫໄດ້. ເອົາຫຍັງເດ້ ນີ້ນະ ດັງອັນນີ້ຊ້ອນເອົາ. ເອີ ຂ້ອຍຊ້ອນມື້ນັ້ນ ຂ້ອຍຊ່ອນຜູ້ດຽວ ຂ້ອຍສັກຫຼັກເບິ່ງແດ່ ແລ້ວຂ້ອຍກ່ຽວຄວາມມັນ ມັນຖືກລະຫວ່າງ 20 ນີ້ແຫຼະ ຫາກຂ້ອຍບໍ່ເອົາ. ປາ ເອົາປາສອງໂຕ. ປາຫຍັງຫັ້ນນະພໍ່ໃຫຍ່? ມັນຖືກຫຼາຍນະ ປາເກັດແລບຫຼາຍ. ໂອ້ ມັນຈະມາເຕັ້ນຄວາມ ປຸ້ງ ເອົາ ມຶງເອົາ ມຶງເອົາ ຂ້ອຍເຮົາບໍ່ເອົາ. ເອີ ອັນດາງອັນນີ້ກໍໄດ້ເນາະ ດາງກວດ ດາງອັນນີ້ແຫຼະ ບໍ່ເອົາແຫ ບໍ່ເອົາມອງ. ເອົາດາງອັນນີ້ສອງຄົນ. ໂອ້ ຈັບຄົນລະຊົນ ເອົາໂລດ. ໂອ້ ຈຳຊິເອົາປາອັນນີ້ນັ້ນ. ເອົາ ຄັນເວົ້າໄປຊັ້ນກໍມີແຕ່ໝາກນາວກໍມີແລ້ວບາດນີ້. ຊື້ແຕ່ຜັກຫັ້ນແຫຼະມາເນາະ. ເອົາແຕ່ຜັກຫັ້ນແຫຼະ. ຜັກແດ່ ເຂົ້າປຸ້ນແດ່. ເອີ ຜັກກັບເຂົ້າປຸ້ນເນາະ. ເຂົ້າປຸ້ນແດ່ມາກິນ ມັນຫຼາຍຄົນມ່ວນ. ກິນກ້ອຍຜັດ ໝາກນາວຜັດພໍ່ໃຫຍ່ມີແລ້ວ. ໝາກນາວ ເວົ້າຈິງແຕ່ມີຈົນຊິຂາຍ ໝາກນາວພໍ່ໃຫຍ່. ເອີ ຫຼາຍຂະໜາດ. ເອົາ ບ່າວອັນ ຂ້ອຍໂທຫາວ່າ ເອື້ອຍນ້ອງກັບອັນສາວຫຼ້ານ້ອຍນີ້ກໍຖາມ ໝາກນາວເຈົ້າຫຼາຍນີ້ເນາະ ອັນເຮັດໄດ້ເຈົ້າເຮັດ ເອົາ ອັນຊຸມໄປລົງຊິບຫັ້ນເດ້ ເຂົາ ອັນຊິບ ອັນຊາວນົກຫັ້ນວ່າ ຂ້ອຍເບິ່ງອັນຊິບຊາວນົກວ່າໄດ໋. ເອີ ເຈົ້າຖ່າຍອອກບໍ່? ອັນເຈົ້າໄປເອົາໝາກນາວ ຫຼືວ່າບ່າວແຫຼ້ບໍ? ຖ່າຍ. ໝໍນີ້ເວົ້ານັ້ນ ໝໍເອື້ອຍນ້ອງ ເອື້ອຍນ້ອງຊາວຫຼ້ານີ້ນະ ເວົ້າຄືນນີ້ນະ. ນັ້ນຊາວອັນນີ້ນັ້ນ ຢູ່ໃນຫຼັກ 8 ໄດ້ບໍ່ແຫຼະ ຊາວຕື້ນີ້ນະ. ຊາວຕື້ບໍ? ເອີ ຊາວຕື້ແຫຼະນີ້ນະ. ໂອ້ ຢູ່ຫຼັກ 8 ນີ້. ເບິ່ງດູບໍ່ຫຍັງ. ຜູ້ນີ້ບໍ່? ເອົາ ເຮົາໄປຕອນນັ້ນ ບ້ານອັນນັ້ນເດ້ ຄຳໝັ້ນພາໄປຫັ້ນເດ້. ເອີ ຊາວຕື້ອັນນີ້ນັ້ນ ຜູ້ໜຶ່ງນັ້ນຊາວຫຍັງ ອັນຢູ່ໃນເຮືອນ ຫາກຊາວຕື້ນີ້ບໍ່ແມ່ນເຮືອນລາວ ລາວໄປຫາໄທເຮົາຢູ່ຫັ້ນຊື່ໆ ໄປກິນນັ້ນ ອັນນັ້ນຕົ້ມເປັດມື້ນັ້ນເດ້ ມື້ເຮົາໄປຊຸດນັ້ນນັ້ນ ຊາວຕື້ອັນນີ້ນັ້ນ. ເອີ ອັນນີ້ນະບໍ່ແມ່ນ ອັນນີ້ນະ ບໍ່ ອັນຕຳເຂົ້ານີ້ນັ້ນ ເຮືອນໃກ້ໆ ອັນກັບເຮືອນຄຳໝັ້ນນັ້ນ ອັນນີ້ນະ. ເອີ ເຂົາອັນນີ້ນະ ມາເຮັດວຽກໃຊ່ບໍ່ພໍ່ໃຫຍ່ ຫຼືວ່າຈັ່ງໃດນະ? ອັນນີ້ນະ ຊາວຕື້ຊາວຫຍັງນະ? ມາຮຽນຫຍິບ ຢູ່ໃນອັນໂຮງງານຫຍິບຈັກ ຫຍິບອັນນັ້ນນີ້ເດ້ ອັນນີ້. ອັນນີ້ຜູ້ສາວ ອັນຜູ້ສາວ ອັນນີ້ນັ້ນ ຫຼານໝໍຄຳໝັ້ນ ຜູ້ອັນນັ້ນ ຜູ້ລຸງເສື້ອແດງນີ້ ເຮືອນໃກ້ໆກັບຄຳໝັ້ນຫັ້ນເດ້ ເຮືອນໃກ້ໆກັບເຮືອນຄຳໝັ້ນນັ້ນ. ໂອ້ ສາວອັນຫົ່ມນຸ່ງໂຈງແດງນີ້ນະ. ອັນນີ້ນະ ຜູ້ນີ້ນະ ຜູ້ຢູ່ທາງນີ້ນະ. ຜູ້ຢູ່ໃກ້ອັນ ຜູ້ນີ້ນະ ຫຼານຄຳໝັ້ນນີ້ ແຕ່ຂ້ອຍເຮັດແລ້ວບໍ່ໄດ້ເປັນຫຍັງຈັກເທື່ອ ເທົ່າປານນີ້. ໂອ້. ເອີ ບໍ່ໄດ້ປວດ ບໍ່ໄດ້ເຈັບ ບໍ່ໄດ້ປວດ ບໍ່ໄດ້ນັ້ນ ຈັກເທື່ອ. ເຂົາໂທມາບໍ່ພໍ່ໃຫຍ່ ຫຼືພໍ່ໃຫຍ່ໂທໄປ? ຂ້ອຍນີ້ແຫຼະໂທໄປ ດຽວນີ້ເຂົາກໍເວົ້າສູ່ຟັງໂລດ. ອັນນີ້ນັ້ນ ເຮືອນນັ້ນໃກ້ໆກັນນັ້ນແຫຼະ ກັບເຮືອນຄຳໝັ້ນ ອັນໂຕນີ້ ອັນບ່ອນຕຳເຂົ້ານີ້. ເອີ ຈື່ໄດ້ຢູ່. ອັນນີ້ນະ ຂອງເຮົາໄປແລ້ວ ເຂົາມາຫຼິ້ນນຳເຮົາເດ້. ນີ້ເດ້ ຊາວຕື້ກັບຊາວອັນນັ້ນ ຢູ່ນຳກັນນີ້. ເອີ ປໍ ຫຼາຍຄົນເລີຍເນາະ ພໍ່ໃຫຍ່ເນາະ ແຊວໆຢູ່ເນາະ. ຂ້ອຍຖ່າຍເອົາມັນມື້ນັ້ນເດ້ ມື້ເຮົາໄປອັນກິນອັນຕົ້ມເປັດໃນເຮືອນເຂົານະ. ອັນນີ້ແຫຼະ ຜູ້ສາວເມືອງນອງແຫຼະນີ້ນະ. ບ້ານປຸ່ງປໍແຫຼະນີ້ນະ. ບ້ານຫຍັງເກາະ ຕາໄລນ້ຳບໍ່? ຕາໄລນ້ຳມັນໄດ້ແຖວນັ້ນ ຫຼາຍບ້ານເນາະ ພໍ່ໃຫຍ່ເນາະ ແຖວນັ້ນເນາະ ມີແຕ່ພູແຕ່ຜາເນາະ. ໂອ້ຍ ຈັ່ງວ່າ ອັນຜູ້ສາວອັນ ໝໍອັນສົ່ງອັນຂໍ້ຄວາມເຂົ້າມາຫາຂ້ອຍນີ້ນັ້ນ ຜູ້ສາວບ້ານພີສັງເກາະ ບ້ານດົງໃຫຍ່ໃຊ່ບໍ່? ບໍ່ແຫຼະ. ດົງໃຫຍ່ໃຊ່ບໍ່? ບ້ານຫຍັງເກາະ? ບ້ານໂຕໃດບໍ່? ບ້ານນັ້ນ ວ່າຢາກໃຫ້ຂ້ອຍຝາກເງິນໄປໃຫ້ຫັ້ນນາ. ໂອ້ ຈື່ບໍ່ໄດ້ເດ້. ອັນນີ້ອັນ ອີນາຍອັນນີ້ນັ້ນ ແມ່ຂອງຜູ້ສາວນັ້ນ ຂ້ອຍໄປກັບອັນຄົນຢູ່ພະລານອັນນີ້ ຂ້ອຍໄປອັນນີ້ ຜູ້ນີ້ນະ ແມ່ຂອງລາວອັນນີ້ນະ. ແລະ ທັງແມ່ທັງພໍ່ແຫຼະຢູ່ໃນອັນນີ້. ນີ້ເດ້ ນີ້ ອັນນີ້ລູກສາວນີ້ ນັ່ງຢູ່ໃນປ່ອງຢ້ຽມນີ້ ລູກສາວລາວນີ້. ໄດ້ລູກໜຶ່ງ ອັນນີ້ນະ ຂ້ອຍໄປກັບອັນໝໍນັ້ນແຫຼະ ໄປເບິ່ງເຮືອນລາວນະ. ໂອ້ຍ ເມືອງນອງ ເຊໂປນ ເມືອງນອງ ຂ້ອຍໄປທົ່ວເບິດ. ອັນນີ້ ນີ້ເດ້ ອັນນີ້ຜູ້ສາວບ້ານໂພນນີ້ ບ້ານໂພນນີ້ ຄົນຂີ້ມ້ານີ້. ອໍ. ອັນຜູ້ນຸ່ງເສື້ອອັນຊົງດຳນີ້ນັ້ນ ບໍ່ທັນປະຜົວ ເມືອກັນມາແລງ ແລ້ວກໍເກະກາກັນກັບຜົວ ແລ້ວກໍປະກັນເລີຍນີ້. ນີ້ລະ ເຫັນບໍ່ ຂ້ອຍກອດຄໍນັ້ນ ຂ້ອຍຢູ່ທາງກາງນັ້ນ. ໂອ້ ຫັກຄໍຈ້ຳແຈ່ວເລີຍພໍ່ໃຫຍ່. ເອີ ມັນຢູ່ເຮືອນເຈ້ດາວແລ້ວນີ້. ເບິ່ງເອົານີ້ ອັນນີ້ນັ້ນ ອັນນີ້ນຳຜູ້ສາວອັນບ້ານພັງໂຮນີ້ ຂ້ອຍໄປກັບທິດອອງຫັ້ນເດ້ ໄປກິນຕົ້ມເປັດນັ້ນ ເຊົ້ານີ້ນະ. ເອົາຫຍັງກໍ ເອົາເກືອໃຫ້ກິນບໍ່ພໍ່ໃຫຍ່? ເອີ ເອົາເກືອ ເອົາເກືອໃສ່ອັນນ້ຳແລ້ວມາໃຫ້ຂ້ອຍກິນ. ອັນນີ້ກໍຜູ້ສາວອັນບ້ານຊັບນາຊອຍນີ້ ອັນຢືນຢູ່ທິດອອງ ຫາກບໍ່ເຫັນທິດອອງ ທິດອອງອັນຢູ່ໃນຫັ້ນນະ ຂ້ອຍຖ່າຍເອົານີ້. ອັນນີ້ບ້ານຊັບ ອັນນີ້ນະ. ເຈົ້ານີ້ນະ. ໂອ້ ເຈົ້າຜູ້ສາວຫຼາຍເນາະ ພໍ່ໃຫຍ່ເນາະ ແຊວໆຢູ່ເນາະ. ໂອ້ຍ ມັນກໍຫຼາຍຫັ້ນແຫຼະຜູ້ສາວເຮົາ. ອັນນີ້ຜູ້ສາວຄົວເຊ ຄົວເຊບັ້ງໄຟນີ້. ສາວຄົວເຊບັ້ງໄຟ ພີ່ນ້ອງ ງາມເນາະພໍ່ໃຫຍ່ເນາະ. ເອີ ເພິ່ນໃຫ້ຂ້ອຍໄປຂໍ ຂ້ອຍບໍ່ໄປ. ໂອ້ ຄ່າດອງແພງບໍ່ພໍ່ໃຫຍ່? ມັນບໍ່ແພງປານໃດ. ອັນນີ້ເຈ້ດາວນີ້ ນັ່ງຢູ່ກັບຂ້ອຍນີ້ເດ້ ເຈ້ດາວນີ້. ຍັງມີຢູ່ເນາະ ຮູບເກົ່າຮູບແກ່ເນາະ. ຮູບເກົ່າແກ່ແຕ່ກ່ອນພຸ້ນແລ້ວ ຂ້ອຍຖ່າຍເອົາ. ປີຫຼັງພຸ້ນແຫຼະ. ນີ້ເດ້ ນີ້ເດ້ ຊາວຂະເໝນນັ້ນ ນີ້ໆ ຊາວຂະເໝນນັ້ນ ຊາວພອນນັ້ນນີ້ ຊາວພອນຂະເໝນແຫຼະ ເຫັນບໍ່ ນັ່ງຜູ້ດຽວແປະຢູ່ນັ້ນ. ອັນນັ້ນແຫຼະ ຊາວຂະເໝນແຫຼະນັ້ນນະ. ນັ່ງຜູ້ດຽວ ພໍ່ແມ່ພີ່ນ້ອງນີ້. ບໍ່ ຕອນບ່ອນຂ້ອຍນັ່ງໄລ່ຂຶ້ນໄປຫັ້ນ ກໍເຫັນໂລດ ຂ້ອຍນັ່ງນຳກັນຫຼາຍຢູ່. ໂອ້ ລາວເປັນຄົນ ຢູ່ໃນຕາລາງ ຄົນອວບໆ ຂາວໜ້ອຍໜຶ່ງເນາະ ພໍ່ໃຫຍ່ເນາະ. ເອີ ຄົນບໍ່ໄດ້ອັນນັ້ນດອກ. ດຽວຂ້ອຍຊິໃຫ້ເຈົ້າເບິ່ງ. ພໍ່ແມ່ພີ່ນ້ອງ ໂອ້ ຄົນໃຫຍ່ເນາະ. ເບິດແລ້ວບໍ່ພໍ່ໃຫຍ່ ຍັງບໍ່? ເບິດແລ້ວ ອັນຜູ້ສາວອັນນັ້ນນະ. ຂໍເບິດແລ້ວຊິຂໍລາເດີພໍ່ໃຫຍ່ເອີຍ. ເອີ ລາ ດຽວວ່າກັນເນາະພໍ່ໃຫຍ່ເນາະ. ເອີ ມື້ອື່ນຈັ່ງວ່າກັນເດີ. ມື້ອື່ນດຽວຊິເອົາເຄື່ອງມາໃຫ້ເລີຍ. ເອີ ເອົາມາໃຫ້ແດ່.